ຄືຂ້ອຍເຫັນວ່າເຈົ້າໜີປະເຮືອນລະຫວາ? ໄປແລ້ວກໍມາ ໄປຫຼິ້ນ. ອໍ ໄປຫຼິ້ນ. ຄິດວ່າໄປແລ້ວບໍ່ມາລະ ໄປຢູ່ຄົນອື່ນ. ມາ ຍັງມາຄືເກົ່າເນາະ? ມາ. ເຈົ້າຫຼຽວເບິ່ງຫຍັງນັ້ນນະ? ຄົນ. ຄົນຢູ່ໃສ? ຢູ່ທາງຈະເຂົ້າມຸມ. ຢ່າເຂົາແລ້ວ ທາງນອນ ແລ້ວກິນເຂົ້າກິນນ້ຳແລ້ວ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍມາຫາທ່ານໝໍຄືເກົ່າພີ່ນ້ອງເອີຍ. ໂອ້ ທາງທ່ານໝໍກໍນັ່ງຂອງໝົກ. ປ້າ ໂອ້ ເຮັດຫຍັງເດ້ ໄປຊັງອັນນັ້ນນະ. ໂອ້ ທາງເບົາລີ ສະບາຍດີເບົາລີ. ສະບາຍດີ. ອໍ ມາເຝົ້າທ່ານໝໍບໍ່? ແມ່ນ ເບົາລີຊິເມືອແລ້ວ. ອໍ ຊິເມືອແລ້ວ. ແມ່ນ. ຄືເມືອໄວແທ້? ເບົາລີຊິເມືອເຮັດວຽກຢູ່ເຮືອນ. ເຮັດວຽກຢູ່ເຮືອນພຸ້ນເດີ. ຈອຍ Channel ເນາະ ທ່ານໝໍ. ໃຫ້ບ່າວຈ້ອຍໄປຊື້ເຝີບໍ່ມື້ນີ້? ສະບາຍດີ. ອີຫຍັງເນາະ? ປາກຄົນ. ໂອ້ ຢ່າມັນ ເຈົ້າປາກຄົນ. ເຂົາຊິມາຫາເຈົ້າບໍ່? ມາແຫຼະ. ຮະ? ຊິເປັນຈັ່ງໃດເນາະ. ຟັງເບິ່ງນີ້ແຫຼະເນາະ. ເຮືອນທ່ານໝໍຄືມີແຕ່ຂະຫຍະແທ້ ທ່ານໝໍຄືບໍ່ເກັບ? ຍັງບໍ່ແດດ ມັນແດດໃໝ່ໆ ກໍຄ່ອຍເກັບຈູດ. ໂອ້ ຄິດວ່າທ່ານໝໍບໍ່ຢູ່ເລີຍ ຄິດວ່າຊິໜີປະເຮືອນແລ້ວ. ບໍ່ແມ່ນບໍ່? ບໍ່ໜີແລ້ວ. ບໍ່ໜີບໍ່? ຢູ່ນີ້ແຫຼະ. ຄິດວ່າເຈົ້າໜີປະເຮືອນແລ້ວໃດ. ຄືຂ້ອຍເຫັນວ່າເຈົ້າໜີປະເຮືອນລະຫວາ? ໄປແລ້ວກໍມາ ໄປຫຼິ້ນ. ອໍ ໄປຫຼິ້ນ. ຄິດວ່າໄປແລ້ວບໍ່ມາລະ ໄປຢູ່ຄົນອື່ນ. ມາ. ຍັງມາຄືເກົ່າເນາະ? ມາ. ເຈົ້າຫຼຽວເບິ່ງຫຍັງນັ້ນນະ? ຄົນ. ຄົນຢູ່ໃສ? ຢູ່ທາງຈະເຂົ້າມຸມ. ຢ່າເຂົາແລ້ວ ທາງນອນ ແລ້ວກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນເຂົ້ານະ? ຂະໜົມ. ກິນຂະໜົມ. ໂອ້ ກິນແຕ່ຂະໜົມເລີຍທ່ານໝໍ. ຂະໜົມນີ້ແຫຼະ ບໍ່ມີແນວກິນ. ເອົາຂະໜົມມາແຕ່ໃສ? ຊື້ເອົາໃນຮ້ານຫວຽດ. ຊື້ໃນຮ້ານຫວຽດ. ໝາກມ່ວງ ໝາກມ່ວງກໍກິນໄປ. ໝາກມ່ວງກໍຊື້? ບໍ່ໄດ້ຊື້ດອກ ເຂົາມາໃຫ້. ໄປ ກໍມີຄົນມາຫຼິ້ນມາຫົວນຳຢູ່ບໍ່? ມາຢູ່ ມີຢູ່. ຜູ້ໃດ ຊາວບ້ານບໍ່? ຊາວບ້ານນີ້ແລ້ວ. ໄຄກວ່າແຕ່ເກົ່າບໍ່ ຫຼືວ່າຈັ່ງໃດ? ໄຄແດ່ ໄຄກວ່າແຕ່ເກົ່າ. ແຕ່ເກົ່ານີ້ ບໍ່ມີໃຜ ແຕ່ເກົ່າຈະບໍ່ມີຜູ້ມາຮ້ອງມາໃສ່ໄດ໋. ດຽວນີ້ໄຄແດ່ແນວໜຶ່ງ ມີຜູ້ມາແວ່ມາຫຼິ້ນມາລົມນຳ ມາແອ່ນມາຖາມ. ມີຜູ້ມາຮ້ອງໃສ່ເນາະ. ມາຮ້ອງໃສ່ ມາ ຕ່າງກັນກັບແຕ່ກີ້ຫຼາຍບໍ່? ຫຼາຍ ຕ່າງກັນຫຼາຍ. ເຫີນຫ່າງກັນທີ່ສຸດເລີຍແຫຼະເນາະ. ຄຳມາເອີ້ນໃສ່ແບບນີ້ກໍດີໃຈຢູ່ເນາະ. ດີໃຈ ໝູ່ເອີ້ນໃສ່. ໄຄກວ່າແຕ່ກີ້ເນາະ. ແຕ່ກີ້ ໄຄກວ່າແຕ່ກີ້ ແຕ່ກີ້ບໍ່ມີຜູ້ເອີ້ນໄດ໋. ຍ່າງໄປຊື່ໆ ເຂົາກໍບິດລົດໃສ່ໂລດ. ບິດລົດໃສ່ໂລດ. ມາ ໂອ້ຍ ທ່ານໝໍ ກິນແດ່ໝາກມ່ວງ ໝາກມ່ວງເຈົ້າຄືຊິຫວານເນາະ. ບໍ່ໄດ້ມີໝາກມ່ວງ. ເອົາມາກິນ. ຫາກໍ່ເຮືອນໄປ ໄປ ກິນເຂົ້າແລ້ວທ່ານໝໍ? ຍັງ ຕອນທ່ຽງ. ບ່າວຈ້ອຍວ່າຊິໄປຊື້ສູ່ກິນນະ. ເພິ່ນວ່າຈະໄປເອົາເຝີແລ້ວຫວາ. ເພິ່ນວ່າໄດ້ ຢູ່ໃສອີກ? ໄປເອົາເຝີມາກິນແລ້ວຫວາ ບ່າວຈ້ອຍ. ເຝີຢູ່ໃນບ້ານເດືອໄດ້. ໂອ້ຍ ອາໄສເພິ່ນມີລົດນັ້ນແຫຼະ ເພິ່ນໄປເອົາ. ໃຫ້ເພິ່ນຊ້ອນນຳບໍ່? ຢາກໃຫ້ເພິ່ນເອົາມາຈັກຖ້ວຍ. ກາງເວັນ. ເພິ່ນຊ້ອນນຳບໍ່? ທ່ານໝໍຊິຢາກກິນເຝີກິນຜາອີກແລ້ວ. ບໍ່ກິນນະ ມັນໄກ. ໃຜຊິໄປຊື້ໃຫ້ເຈົ້ານະ? ໄກແທ້ໆ ຮ້ານເຝີນະ. ມາ 100,000 ຊິໄປຊື້ໃຫ້ ແຕ່ຊິເອົາເງິນທອນນະ. ເອົາເງິນມາໃຊ້ແຈກເນາະທ່ານໝໍ. ໂອ້ຍ ເມືອເດີ ບ່າວຈ້ອຍເດີ. ໂທເຈົ້າອອກມາຕິ ເຈົ້າໂທເດັກນ້ອຍອອກມາຕິ. ໂທອອກມາແລ້ວມີແຕ່ເມືອປະກັນເລີຍ. ບໍ່ແລ້ວ ໃຫ້ມາຢ້ຽມທ່ານໝໍເນາະ. ທ່ານໝໍ ມາຄູ່ມື້ແຮງດີ. ເພິ່ນຮັກແພງກັນ ມາຢ້ຽມກັນກໍບໍ່ເສຍຫາຍ. ມາຫາທ່ານໝໍ ມີຫຍັງກໍຫາກິນໂລດເດີ. ມີຫຍັງເຈົ້າ? ໝາກມ່ວງຫຍັງ ຍັງບໍ່ທັນມີຫຍັງ ໝາກມ່ວງກໍເບິດ ມື້ນັ້ນມີໝາກມ່ວງກໍ ຍັງບໍ່ມີຫຍັງຊິໃຫ້ຫາກິນເລີຍ. ໄດ້ເຮືອນໃໝ່ໄດ້ສະບາຍໃຈເນາະທ່ານໝໍ. ໂດຍ. ມີບ່ອນຢູ່ບ່ອນເຊົາ ມີບ່ອນຫາຍໃຈຖິ້ມແລ້ວ. ໂດຍ ໂດຍ ໂດຍ. ຢູ່ໄປວັນນີ້ແຫຼະ ຜູ້ດຽວກໍໄດ້ ຢູ່ງອມແງມແບບນີ້ເນາະ. ບໍ່ຄິດຢາກມີຄູ່ບໍ່? ບໍ່. ເປັນແນວໃດຍັງບໍ່ຄິດ? ບໍ່ຄິດແລ້ວ ໄປກໍເຮົາເຮັດຫຍັງບໍ່ໄດ້. ເຮັດຫຍັງບໍ່ໄດ້. ເຮັດຫຍັງບໍ່ໄດ້. ເຮັດວຽກບ້ານການເມືອງກໍບໍ່ໄດ້. ບໍ່ໄດ້ດອກ. ເອົາເດ້ ຄືຊິຍອມແພ້ແທ້ທ່ານໝໍນະ. ບໍ່ຢາກເອົາຮອດລູກຮອດເມຍບໍ່ແນວນີ້ນະ? ບໍ່ ບໍ່ເອົາ. ບໍ່ເອົາເລີຍ. ຢູ່ໄປແບບນີ້ຄົນດຽວນີ້ນະ. ຢູ່ຄົນດຽວນີ້ແຫຼະ. ມີກໍກິນ ບໍ່ມີແລ້ວກໍຢ່າ. ຢ່າ. ອໍ ບໍ່ຄິດຢາກໃຫ້ມີຄົນມາເບິ່ງມາດູແລບໍ່ ເວລາເຈັບໄຂ້ໄດ້ປ່ວຍ? ບໍ່. ບໍ່ຄິດເລີຍເນາະ. ມັນຊິເປັນຫວັດເກົ່າ. ເປັນຫວັດ ເຈັບແຮງ. ເປັນຫວັດເກົ່າ ຢ່າເສຍໃຈເນາະ. ມັນເປັນຫວັດເກົ່າ ໂອ້ຍ. ຖ້າແມ່ນວ່າ ສົມມຸດວ່າມີໃໝ່ນີ້ ທ່ານໝໍກໍຊິເອົາຫຍັງໃຫ້ເຂົານີ້? ສົມມຸດວ່າມີໃໝ່ ສົມມຸດຊື່ໆເດ້ທ່ານໝໍ. ບໍ່ມີຫຍັງໃຫ້. ສົມມຸດວ່າເຂົາຢາກໄດ້ເຮືອນເດ້ຊະ? ບໍ່ໃຫ້ເດ້ ບໍ່ໃຫ້. ບໍ່ໃຫ້ບໍ່? ບໍ່ໃຫ້ ແລ້ວກໍບໍ່ເອົາອີກ ເປັນແນວນັ້ນເລີຍ. ຄັນວ່າມາຢູ່ຊື່ໆນີ້ໄດ້? ມາຢູ່ຊື່ໆກໍຢາກຍາກເດ້ ໄດ້ເປັນຍາກ. ຢ້ານເຂົາເອົາເຮືອນບໍ່ນັ້ນ? ຍາກແຫຼະ. ມາຢູ່ຊື່ໆ ມັນບໍ່ແມ່ນຢູ່ຊື່ໆເດ້ເນາະ. ມັນເປັນຫວັດເກົ່າ. ເຖົ້າກໍເອົາບໍ່? ຍັງວ່ານີ້ແຫຼະ. ສົມມຸດວ່າເຂົາເອົານີ້ ເຖົ້າກໍເອົາບໍ່? ຄັນເຂົາເອົານະ. ຄັນເຂົາເອົາ. ເອີ ເຂົາຈະຊິເອົາຢູ່ດອກ ຂອງຂ້ອຍນີ້ ເວົ້າຕົງ. ເຈົ້າຊິເອົາຫຍັງໃຫ້ເຂົາ ຄັນວ່າເຂົາວ່າມາຢູ່ນຳກັນນີ້ແຫຼະ? ມາລ້ຽງ ມາລ້ຽງມາເກືອເຈົ້າ. ບໍ່ ບໍ່ເອົາຫຍັງໃດ. ບໍ່ແລ້ວ ເຈົ້າຕ້ອງມີແນວແລກປ່ຽນກັບເຂົາ ແລ້ວເຂົາຈັ່ງມາຢູ່. ບໍ່ ບໍ່ເອົາ ຢ່າເລີຍ ມັນຊິລຳບາກ. ລຳບາກຫຍັງ? ມັນເປັນຫວັດເກົ່າ. ຢ້ານເປັນແບບເກົ່າອີກແລ້ວ. ແມ່ຍິງມັນຄືກັນເບິດໃນໂລກ. ເອົາ ມັນກໍຄືກັນຫັ້ນແຫຼ້ວ ແຕ່ມັນກໍນິໄສມັນກໍບໍ່ຄືກັນ. ຍອມລະ. ຄືກັນແຕ່ເປັນແບບ ເປັນບາງຢ່າງໃດ ຄົນເຮົາກໍໄດ້. ແມ່ຍິງນີ້ເປັນຄົນບໍ່ສັດຊື່. ນິໄສມັນບໍ່ໄດ້ຄືກັນໃດ. ໂອ້ຍ ເຂົາກໍສັດຊື່ແບບໜຶ່ງເນາະ. ບໍ່ມີໃຜປອດ ບໍ່ມີໃຜຮ້ອຍ ຄົນໃນໂລກນີ້ ຊິວ່າຜູ້ຍິງບອກຕົງເວົ້າໄດ້ ຢ່າແລ້ວ. ບໍ່ມີໃຜຮ້ອຍເດ້. ບໍ່ ບໍ່ມີຮ້ອຍຈັກຄົນ. ເອົາແລ້ວ ຊ່າງເວົ້າແບບນັ້ນແທ້. ມັນກໍຈະຫຼອກລວງ ຕົວະຕົ້ມ. ເຂົາຊິຫຼອກເອົາເຈົ້າຫຍັງ? ເຈົ້າບໍ່ໄດ້ມີຫຍັງໃຫ້ເຂົາ. ຮະ? ເຂົາຊິຫຼອກເອົາເຈົ້າເຮັດຫຍັງລະ? ເອົ້າ ໃນໄລຍະຜ່ານມາມັນຫຼອກແລ້ວຈັ່ງເປັນ ຍັງຢາ ຍັງຢານີ້ນະ. ຍັງຢາຍັງເຊົາ. ໄວ້ໃຈບໍ່ໄດ້ຈັກຄົນ ເບິ່ງ. ໃຜກໍຢ່າມາ ໂອ້ຍ ໂອ້ຍ. ມີແຕ່ແນວຢາກໄດ້ນຳເຈົ້າ. ຄັນວ່າບໍ່ມີເຂົາກໍໄລ່ເຈົ້າໜີ. ບໍ່ມີ ບໍ່ເຈົ້າເບິດແລ້ວເຂົາກໍໄລ່ໜີແລ້ວ. ນັ້ນເຈົ້າບໍ່ເອົາ ຢ້ານເປັນຫວັດເກົ່າ ຈັ່ງວ່າ ຕົວນີ້ນະ. ເຂົາບໍ່ເອົາເຈົ້ານັ້ນແລ້ວ ແນວນີ້ນະ. ເພາະວ່າເຈົ້າເຮັດຫຍັງບໍ່ໄດ້ ເຂົາກໍບໍ່ເອົາແລ້ວ. ຊິກິ້ງມາຄືກອງເພນນີ້ກໍບໍ່ເອົາແລ້ວ ຢ່າແລ້ວ. ຢ່າແລ້ວ. ຢ່າຄັກຢ່າແນ່ແລ້ວທ່ານໝໍ. ຢ່າ ບໍ່ແມ່ນບໍ່ເອົາເດ້. ຫື? ບໍ່ແມ່ນວ່າບໍ່ເອົາລູກເມຍເດ້ ຢ່າ. ຢ່າເອົາ. ຢ່າ. ຢ່າມັກຫຼືຢ່າເອົານີ້? ຢ່າເອົາ. ມັກກໍຢ່າມັກແຫຼະ. ມັກກໍຢ່າມັກ ເອົາກໍຢ່າເອົາ. ຢ່າ ຢ່າມັກລະ ຢ່າລະມັກ. ຢ່າເປັນແບບເກົ່າ. ເປັນແບບເກົ່າມັນຊິທໍລະມານບໍ່? ມັນທໍລະມານຈິດໃຈ. ທໍລະມານຈິດໃຈທ່ານໝໍ. ຢ່າ. ຢ່າມັນລຳບາກຄຳຫຼັງເນາະ. ມັນລຳບາກ ເຖົ້າແລ້ວ. ໂອ້ຍ ລຳບາກກວ່ານີ້ອີກ. ບັດແຮງຊິ ຈັກຊິ ຄັນແມ່ນວ່າບຸນບໍ່ຮອດ ກໍຈັກຊິໄປລົ້ມຢູ່ໃສ ໄປຕາຍຢູ່ໃສເນາະທ່ານໝໍ. ບໍ່ຈັກ. ຄັນວ່າອັນນັ້ນກໍໄດ້. ມັນ ບໍ່ ຍອມ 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 ຍອມ. ປັນຄົນເກົ່າຍອມແລ້ວ ບໍ່ຢາກພົບ ບໍ່ຢາກພໍ້ແລ້ວ ເປັນຄົນເກົ່າ. ບ່ອນເຂົາເວົ້າແລ້ວ ໂອ້ ຜູ້ໃໝ່ນີ້ກວ່າເກົ່າກໍເປັນໄດ້ຊີ້ນະ. ກໍຫຼາຍຄົນຢູ່ເວົ້າ ກໍວ່ານັ້ນແຫຼະຄວາມເວົ້າ ກໍອັນນີ້ກໍຍ້ອນຄວາມເວົ້າ ກໍຍ້ອນເຊື່ອໝັ້ນຄວາມເວົ້ານັ້ນມັນເປັນນະ. ມັນເປັນມາໄປໄວ້ຢູ່ໃສ ຄວາມຮັກ ຄວາມມັກ ຄວາມຮັກຄວາມແພງ ຫັ້ນນະ. ແຕ່ຢ້ານວ່າຄົນແຕ່ລະຄົນມັນກໍບໍ່ຄືກັນເດ້ທ່ານໝໍ. ອັນນັ້ນລະ ແຕ່ວ່າມັນຜູ້ໃດມາເວົ້າກໍ ເຈົ້າເອນໄປທາງໃດ? ອ້າວ ເຂົາມາເວົ້າແບບນັ້ນ ເຈົ້າເອນໄປທາງໃດຫຼາຍ ແບບວ່າ ກະແຕ່ກີ້ຫັ້ນຄວາມເວົ້າເນາະ. ຄວາມເວົ້ານີ້ເຮົາກໍເຊື່ອຫຼົງໄຫຼແຫຼະ ເຊື່ອຫຼົງໄຫຼ ນີ້ກໍເອີ້ນວ່າຄວາມຫຼົງໄຫຼ. ຄວາມເຊື່ອ. ຜົນສຸດທ້າຍມານີ້ ມັນເປັນຫຍັງຊະ? ເປັນແນວໃດຜົນສຸດທ້າຍ? ຜົນສຸດທ້າຍມາກະເປັນມານີ້ແຫຼະ ແຕ່ວ່າຊິໄປເອົາຕໍ່ໄປອີກ ບາດນີ້ກໍຊິຄືເກົ່າ. ຢ່າ ຢ່າ ຢ່າມັກ ຢ່າເອົາ. ແມ່ຍິງ ຊື່ວ່າແມ່ຍິງລະເຫັນກະ ແຕ່ກີ້ຕອນເຈົ້າຍັງບໍ່ເປັນຫຍັງ ເຈົ້າຄິດຊິເອົາຢູ່ບໍ່ແຕ່ກີ້ນະ? ແຕ່ກີ້ນະ ຕອນຍັງບໍ່ໄດ້ວ່າລົດລົ້ມລົດຫຍັງໃດ ແຕ່ກີ້ນະ. ກະ ຄິດຢູ່ບໍ່? ກະເບິ່ງໄປ ກະວ່າຊິຢ່າເດ້ ກະເບິ່ງໄປຢູ່. ເບິ່ງໄປກ່ອນ ກະເລີຍຕົກໃນສະພາບການແບບນີ້ນີ້ກະບໍ່ແມ່ນວ່າແນວໃດນະ ຂ້ອຍກະບໍ່ກ້າເວົ້ານຳເຂົາອີກ ເຂົາກະຊິບໍ່ກ້າມາຫາຂ້ອຍອີກນະ. ເອົາສະພາບ ແຕ່ກີ້ເຈົ້າມັກໃຜແຕ່ກີ້ນະ? ແຕ່ຕອນຍັງບໍ່ໄດ້ເປັນຫຍັງ ເຈົ້າມັກຜູ້ໃດນີ້? ແຕ່ກີ້ນະ? ອ້າວ ກໍມັກແຕ່ເມຍແລ້ວ. ບໍ່ແລ້ວ ຕອນເລີກກັບເມຍໃດ ຕອນຄິດ ຍັງຄິດມັກຕອນນັ້ນແຫຼະ. ຕອນນັ້ນນະ? ບໍ່ໄດ້ຄິດມັກໃຜໃດ. ແມ່ນບໍ່ທ່ານໝໍ? ບໍ່ຄິດມັກໃຜ ແຕ່ກີ້ກໍມັກແຕ່ເມຍແລ້ວຈັ່ງເອົາ. ນອກຈາກເລີກກັບເມຍແລ້ວກໍບໍ່ໄດ້ຄິດມັກໃຜບໍ່ບັດນີ້? ບໍ່. ລໍມານີ້ໄດ໋. ເທົ່າປານນີ້ແຫຼະ. ອໍ ຢ້ານວ່າຄິດມັກຜູ້ສາວ ວ່າຈັ່ງຊັ້ນຈັ່ງຊີ້. ກໍມັກເມຍແລ້ວຈັ່ງເອົາ ຈັ່ງຊີ້ກໍດີ. ເອົາເມຍຜູ້ນີ້ ໄດ້ມັກຜູ້ນີ້ແລ້ວຈັ່ງເອົານະ ຢາກກັບຜູ້ນີ້ແລ້ວກໍຢ່າບາດ. ແຕ່ກີ້ມັກແຮງເນາະ. ຕົນ ໂອ້ ແຮງແຫຼະ ຈັ່ງຕົນເອົາ ຕົນເອົາ ຕົນໄປຢູ່ນຳແຫຼະ ແຮງເຕີບມາແລ້ວ ຢູ່ນຳ ຕົນໄປຢູ່ນຳໄດ້ ກໍຫຼາຍຄົນຢູ່ ເຂົາໄປຢູ່ນຳບໍ່ໄດ້. ຢູ່ນຳກັນຈັກເດືອນ? ລະຫວ່າງປີ 2 ປີນີ້ລະວ່າ ກັບຕົນ 2 ປີ ລະຫວ່າງປີ 2 ປີນີ້. ກໍບໍ່ໄດ້ຕີໄດ້ທານໃຜດອກ ຕີຕົວເອງນີ້ແຫຼະ ອັນນີ້ກໍດີ. ເປັນຈັ່ງໃດ ເປັນຈັ່ງໃດຈັ່ງຕີຕົວເອງ? ເປັນຊິຕີໝູ່ ຈົນໝູ່ຊິວ່າເຮົາບໍ່ດີ. ເປັນຈັ່ງໃດຈັ່ງຕີ ຕົວເອງຊະ? ຕົວເອງບໍ່ດີພໍບໍ່? ເຮົາຕົວເອງບໍ່ດີແລ້ວຢ່າ. ອໍ ຕົວເອງບໍ່ດີພໍ ແບບວ່າບໍ່ດີພໍສຳລັບເຂົາ. ອໍ ກໍເລີຍປ່ອຍໃຫ້ມັນໄປຕາມກຳຕາມເວນ. ປ່ອຍແບບຄວາຍນີ້ແຫຼະ. ຕັດເຂົາແລ້ວກໍດຶງອອກມາປ່ອຍໃຫ້ລາວໄປ. ປ່ອຍໃຫ້ເຂົາໄປວ່າຊັ້ນຊະ. ເຂົາໄປ ໃຫ້ໄປ ໃຫ້ໄປໄກໆໄປ. ໄປຕາມທີ່ເຂົາສະບາຍໃຈ. ໄປ. ອໍ ໄປໂລດ. ໄປຕາມສະບາຍໃຈເນາະ. ໄປຕາມໃຈແລ້ວໄປໂລດນະ. ໄປຕາມໃຈ ທ່ານໝໍວ່າ. ບໍ່ໄດ້ຫ້າມໄດ້ໂຫງ ບໍ່ໄດ້ຮ້າຍໄດ້ຄຽດແຕ່ບໍ່ ບໍ່ໄດ້ຮ້າຍບໍ່ໄດ້ຄຽດເຂົາອີກ. ບໍ່. ອໍ ໄປໂລດໄດ໋ ໄປມີທາງນັ້ນລະໄປໂລດ. ເຂົາຄິດວ່າເຮົາບໍ່ດີເນາະ. ຊິວ່າແນວນັ້ນ ເຮົານີ້ແຫຼະບໍ່ດີ. ຈັ່ງບໍ່ໄດ້ຢູ່ນຳລາວ ຈັ່ງບໍ່ໄດ້ຢູ່ນຳເຂົາຫັ້ນນະ. ເຂົາບໍ່ໄດ້ຕີໄດ້ທານລາວດອກ ອັນນີ້ກໍດີ. ທ່ານໝໍຄິດວ່າຕົວເອງນີ້ບໍ່ດີພໍ ທີ່ວ່າເຮັດດີມັນບໍ່ພໍສຳລັບເຂົາເນາະ. ແລ້ວມັນຊິ ເຂົາກໍຊິບໍ່ຢາກຢູ່ນຳ. ອໍ ເຮົາເຮັດດີກໍ ເຮົາວ່າເຮົາດີ. ສຳລັບໂຕທ່ານໝໍ ທ່ານໝໍກໍຄິດວ່າຕົວເອງທຳດີທີ່ສຸດແລ້ວ. ໂດຍ ໂດຍ ໂດຍ. ແຕ່ວ່າມຸມມອງໜຶ່ງເຂົາກໍຄິດວ່າເຮົາບໍ່ດີຢູ່ແລ້ວ. ນັ້ນແຫຼະ ແລ້ວກໍເຂົາກໍ ກໍຕ້ອງຈຳເປັນຕ້ອງຕັດຫາງປ່ອຍວັດ ແບບນັ້ນ. ເຂົາບືນໄປກໍບືນໄປແລ້ວແຫຼະ ແບບປາຄໍ່ບືນ ບືນບົກນີ້ເນາະ. ບືນໄປ ບືນຢູ່ໄຮ່ນີ້ເລີຍ ໄປຢູ່ໄຮ່ນັ້ນ ຢູ່ໄຮ່ນັ້ນ. ຖ້າລອດກໍຄືລອດເນາະ. ລອດກໍລອດ ບໍ່ລອດກໍຕາຍແຫ້ງ. ບໍ່ລອດກໍແຫ້ງນະຫັ້ນ. ໝາເຈີໝູເຈີໝາກໍໝູໝາກິນເນາະ. ກໍແລ້ວໄປແຫຼະ. ອໍ ນັ້ນແຫຼະ ຢ່າ ຄັນບຸນຫຼາຍກໍອາດຊິປີນຂ້າມໜອງນັ້ນໄປໃສ່ໜອງນັ້ນ ກໍເໝືອນກັບປາ. ຄັນບຸນບໍ່ຫຼາຍກໍຕາຍກັບບ່ອນ. ບຸນເຮົາບໍ່ມີ. ບຸນເຮົາບໍ່ເຖິງເຂົາ. ບຸນພຽງແຕ່ຊ່ຳນັ້ນ ທີ່ທຳບຸນຮ່ວມກັນ. ບຸນເຮົາບໍ່ມີ. ຢ່າ ລ້ວ ແລ້ວກໍຢ່າ ແລ້ວກໍອັນນັ້ນເນາະ. ເອີ ຢ່າ ບໍ່ໄດ້ທານດອກ ປ່ອຍໄປເລີຍ ໄປໂລດເນາະ ຕາມໃຈ ຍັງສຸດຕີນສຸດຫົວຊາດນີ້. ປ່ອຍລະ ເຫັນວ່າວັກຮ້ອງວັກນຳຮ້ອງເພງ ກໍປ່ອຍໄປເລີຍ. ປ່ອຍໄປເລີຍ. ປ່ອຍໄປເລີຍ ຕັດເຂົາປ່ອຍ ຄັນມີເຊືອກມັນຍັງລ່າມຢູ່ນີ້ ຕັດເຂົາ ດຶງອອກຈາກເຂົາ ໄປເລີຍໆ ບາດນີ້ໄປເລີຍ ໄປເລີຍ ໄປໂລດ. ໄປເລື້ອຍໆເນາະ. ເອີ ກໍຊິບໍ່ດຶງກັບຄືນມາ ກໍຄືຊິເຂົາບໍ່ດຶງແລ້ວ. ເຂົາຊິມາຈູງກັບຄືນມາ ຄືງົວຊິໄປຈັບເຂົາມັນມາຢູ່ຄືເກົ່າ ມັນກໍບໍ່ໄດ້ແລ້ວເນາະ. ເອີ ບໍ່ໄດ້ແລ້ວ. ເຂົາບໍ່ເອົາແລ້ວ. ເອີ ເຂົາບໍ່ເອົາ ເອີ ເຂົາບໍ່ ຄືວ່າເຂົາຕັດເຊືອກປ່ອຍແລ້ວ. ເອີ ເຂົາບໍ່ເອົາເຮົາເດ້. ອໍ ແມ່ນ ບໍ່ແມ່ນ. ຖ້າເຂົາຍັງມາຈູງນີ້ຊິໄດ້ຢູ່ຫວາ? ຮະ? ເຂົາມາຈູງ ມາຈູງໃຜ? ອັນສົມມຸດວ່າເຂົາມາຈູງທ່ານໝໍໄປ ກັບມານີ້ ທ່ານໝໍຊິຄິດວ່າແນວໃດ? ກໍບໍ່ທັນໄດ້ຄິດວ່າແນວໃດ. ໂອ້ ຄິດແລ້ວກໍເບິ່ງແລ້ວກໍ ເປັນໄປໄດ້ຢູ່ບໍ່? ເບິ່ງແລ້ວກໍເຂົາ ຫຼືວ່າເຂົາຕັດຖິ້ມເລີຍ? ໂດຍ ເຂົາຖິ້ມເລີຍ ແລ້ວເຂົາຕັດຖິ້ມແລ້ວ ເຂົາຕັດຂາດ ຕັດ ແບບຕັດໄມ້ນະ ຕັດຂາດນະ. ຕັດໄມ້ແບບວ່າ ຕັດຂາດ ບໍ່ສິດບໍ່ສີນຫຍັງເລີຍ. ເອີ ເຂົາຕັດຂາດ ແລ້ວ ບໍ່ເອົາໄປເລີຍ ຖິ້ມໃສ່ຫັດໃຫ້ມັນເປື່ອຍ ໃຫ້ມັນເນົ່າຄາຫັດເລີຍ. ເຂົາຕັດເຮົາແລ້ວກໍ ເຮົາກໍຊິໄປເຮັດໃຫ້ໝູ່ຕັດຂາດແລ້ວ ເຮົາກໍຊິໄປຕໍ່ອີກ ກໍຕໍ່ກໍບໍ່ຄັກແລ້ວ. ມັນຊິຕໍ່ໄດ້ບໍ່ ມັນຂາດແລ້ວ. ກໍເລີຍຢ່າແຫຼະ ເອີ ປ່ອຍໄປເລີຍ. ເຮັດໄດ້ຢ່າ ກໍເລີຍປ່ອຍໄປເລີຍເນາະ. ແຕ່ບໍ່ຮູ້ວ່າ ກໍເຖິງຈຸດນີ້ໄປແລ້ວກໍແລ້ວໄປເນາະ. ແລ້ວໄປ. ອໍ ເຮົາກໍຢູ່ໄປ ຢູ່ໄປເນາະ. ເອີ ຢູ່ໄປຕາມກຳຕາມເວນ ຕາມກຳຕາມເວນ. ວ່າຫັ້ນບໍ່ໄດ້ ໝູ່ໄປພົບໄປພໍ້ ມັນເປັນຄົນນັ້ນກວ່າເຮົາກໍດີ. ຖ້າເຂົາໄປພົບພໍ້ຄົນອື່ນ ເພື່ອດີກວ່າທ່ານໝໍກໍມີເນາະ. ເອີ ມີດີ. ທ່ານໝໍກໍໄປພົບພໍ້ກັບຄົນອື່ນຖືກດີກວ່າເຂົາກໍມີ. ເອີ ມັນອາດຊິເປັນໄປໄດ້. ເອີ ໂອ້ ແຕ່ວ່າເຂົາພົບພໍ້ກັບຄົນອື່ນນະ ດີກວ່າເຮົາ ຂໍຂອບໃຈນຳ. ຂອບໃຈນຳເຂົາອີກ. ເອີ ຂໍຂອບອົກຂອບໃຈນຳ. ບໍ່ຮ້າຍບໍ່ຄຽດເຂົາຕິ? ບໍ່ຮ້າຍບໍ່ຄຽດບໍ່ຊັງໃຜ ຂອບອົກຂອບໃຈນຳວ່າ ເຮັດໄດ້ຈະວ່າຂອບອົກຂອບໃຈນຳ ມີຜູ້ພາເຮັດພາໄປ. ບໍ່ໃຫ້ທຸກໃຫ້ຍາກ ລ່ຳລວຍຂຶ້ນ ແຮ່ງດີ. ເຮົານີ້ຊິເປັນຫຍັງກະຢ່ານະ ຂອບອົກຂອບໃຈນຳ ເຫັນດີນຳນະ. ບໍ່ຮ້າຍບໍ່ຄຽດໄປດອກ. ບໍ່ຮ້າຍບໍ່ຄຽດບໍ່ໂກດອີກ. ແບບວ່າເຮົາທຳດີທີ່ສຸດແລ້ວ ມັນຄິດວ່າໝູ່ວ່າເຮົາບໍ່ດີເນາະ. ເຮົາມາຈຸດນີ້ໄປ ມັນຜ່ານຈຸດນັ້ນມາກະໃຊ້ຊີວິດຮ່ວມກັນກະ ກັບເຂົາກະຄິດວ່າຄຸ້ມຄ່າຢູ່ວະ ທີ່ວ່າໃຊ້ຊີວິດຂອງເຮົາຮ່ວມກັນ. ເຮົາເປັນຄົນບໍ່ມີບຸນແດ່ ເຮົາບຸນເຮົາບໍ່ເຖິງເຂົາກະຢ່າ. ບຸນວາສະໜາພາສົ່ງໄດ້ແຕ່ສ່ຳນັ້ນ. ບຸນເຮົາບໍ່ມີ ເຫັນບໍ່ເພິ່ນເວົ້າ ບຸນບໍ່ມີມາໄວ້ນຳໂຕຈັກສະໜ້ອຍເດ້. ສະໜ້ອຍແຫຼະ ເຮົາບໍ່ມີບຸນ. ຊິຫອນຄືແຂ້ນີ້ກໍບໍ່ໄດ້ມີ ຄົນຫອນກໍບໍ່ມີ. ບັດນີ້ໝູ່ຜູ້ມີບຸນບໍ່ມີຫອນບາດ. ນັ້ນແຫຼະ ແບບນັ້ນແຫຼະ. ນີ້ຄືກັນ ໃຫ້ໝູ່ໄປພົບສິ່ງທີ່ດີ ໃຫ້ໝູ່ ດີກວ່າເຮົາເນາະ. ໃຫ້ໝູ່ໄປຮັບແສງສະຫວ່າງຊະ. ເອີ ໝູ່ຢູ່ນຳເຮົາ ໝູ່ອຸກອົກອຸກໃຈກໍເປັນ. ຄັບອົກຄັບໃຈກໍເປັນ ແລ້ວເຮົາຢ່າ ເຮົາດີບໍ່ພໍ. ອໍ ແລ້ວໃຫ້ໝູ່ໄປຫາຜູ້ມັນດີເສຍ ດີກວ່າເຮົານະ. ຫາຜູ້ມັນຖືກອົກຖືກໃຈກວ່າເຈົ້າ. ເອີ ຫາໃຫ້ມັນແບບວ່າ ຜູ້ໝັ້ນຜູ້ມີກວ່າເຈົ້າເນາະ. ເອີ ຄັນໝູ່ສົ່ງຂ່າວເຮົາກໍໄປດອກ ໄປຊ່ອຍດອກ. ກ້າໄປອີກ? ໄປ ຄັນໝູ່ສົ່ງຂ່າວນະ. ໂອ້ຍ ເຂົາໃຫ້ຢູ່ຕາລ່າງເຮືອນກໍຊິຢູ່ບໍ່? ຢູ່ ຄັນວ່າຢູ່ໃສກໍຢູ່ ຄັນສົ່ງຂ່າວໄປຊິໄປ. ໂອ້ຍ ດຽວນີ້ນະ ບໍ່ຕິບໍ່ທານ. ດຽວນີ້ຊິແຕ່ງງານແລ້ວຊັ້ນແຫຼະ ມາຫາແລ້ວກໍຊິໄປ. ເອີ ໝູ່ບໍ່ມາຫາແລ້ວກໍຢ່ານະ ບໍ່ໃຫ້ເຮັດໄປດອກ. ໝູ່ຮອດກໍໄປເນາະ ໝູ່ບໍ່ຮອດແລ້ວກໍຢ່າ. ໝູ່ຮອດແລ້ວກໍໄປ ໝູ່ບໍ່ຮອດແລ້ວກໍຢ່າ. ຖ້າເພິ່ນຮອດນີ້ ເຈົ້າຊິເອົາຫຍັງໄປຊ່ອຍເພິ່ນ? ສົມມຸດວ່າ ສົມມຸດຊື່ໆນະນີ້ ຄວາມສົມມຸດ ສົມມຸດວ່າ ເອີ ກໍຊ່ອຍກະ ສ່ຳເຮົາໄດ້ເຮົາມີນະ ຖ້າເຮົາບໍ່ມີກໍໄປແຕ່ໂຕ. ໄປແຕ່ໂຕກໍຊິກ້າໄປບໍ່? ໄປ ຄັນຮອດ ມັນບໍ່ມີເດ້. ຢ້ານວ່າຈັບໄກ່ຈັບກາໄປ ມັນກໍຈະຄືເດ້. ບໍ່ມີ. ແຕ່ວ່າລໍຖ້າ ລໍຟັງຢູ່. ລໍຖ້າ ແລ້ວບອກຕົງແລ້ວວ່າລໍຖ້າ ຢ້ານວ່າ ໂອ້ ໝູ່ໄດ້ດັບໄດ້ດີແລ້ວເນາະ ໝູ່ໄດ້ດັບໄດ້ດີແລ້ວ ໝູ່ສົ່ງຂ່າວເດີ ໄປຊ່ອຍ. ຊ່ອຍງານໄດ້ຊັ້ນໆ ຈັ່ງຊີ້ນະ. ກະຊິໄປຊີ້ນະ ກະຊິໄປ ກະຊິເດີນທາງໄປລອງເບິ່ງເນາະ. ໄປ ນ້ຳຕາຊິບໍ່ໄຫຼບໍ່ທ່ານໝໍ? ວ່າບໍ່ອອກເລີຍ ບໍ່ໄຫຼເດ້. ເປັນແນວໃດຍັງບໍ່ໄຫຼ? ບໍ່ໄຫຼເດ້. ຍ້ອນວ່າຄົນເຄີຍຢູ່ນຳກັນ ມັນຄືເປັນຢ່າງນີ້ເນາະ. ບໍ່ ມາຂີ້ເສຍໃຈແທ້ ມາຢຽບ. ບໍ່ໄດ້ຄິດວ່ານັ້ນເດ້. ບໍ່ໄດ້ຄິດເລີຍ. ບໍ່ຄິດວ່ານັ້ນນີ້ ບໍ່ ມີແຕ່ວ່າ ໂອ້ ໝູ່ນັ້ນແຫຼະ ໝູ່ແລ້ວນັ້ນແຫຼະ ມີແຕ່ວ່າໂຊກດີເດີ ເທົ່ານັ້ນແຫຼະ. ຊິກັນໄປບອກເຂົາຕໍ່ໜ້າລາວຕິ? ໂຊກດີເດີ ໃຫ້ຢູ່ດີມີແຮງ ເທົ່ານັ້ນ ໃຫ້ຢູ່ດີມີແຮງເດີ ເທົ່ານັ້ນໄດ໋. ບໍ່ຄິດວ່າເຂົາຊິບໍ່ເຊີນໄປກໍບໍ່ຈັກ. ຄັນເຂົາບໍ່ເຊີນແລ້ວກໍຢ່າດອກ ບໍ່ໄປໄດ໋ນີ້. ບໍ່ໄປ ບໍ່ໄປຢຽບອີກເນາະ. ບໍ່ໄດ໋ ເຂົາບໍ່ເຊີນເຮົາກໍບໍ່ໄປ ພີ່ນ້ອງ. ຄືວ່ານັ້ນແຫຼະ ໝູ່ເຊີນເຮົາກໍໄປ.